ສະບາຍດີພີ່ນ້ອງເນາະ, ມື້ນີ້ຊິມາອັບເດດດອກກາເຟກາງພື້ນບ້ານເນາະພີ່ນ້ອງເນາະ, ໂດມັນຕາ. ຊິມາຖ່າຍວິດີໂອພີ່ນ້ອງ ໃຫ້ເພື່ອນໆ ພີ່ໆ ນ້ອງໆ ເນາະ, ຜູ້ທີ່ບໍ່ທັນໄດ້ເຄີຍເຫັນເນາະພີ່ນ້ອງເນາະ, ເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ. ເຫັນວ່າດອກກາເຟກໍບໍ່ໝາຍວ່າຈະຮູ້ເບິດທຸກຄົນພີ່ນ້ອງ, ບາງຄົນກໍບໍ່ຈັກຮອດຕົ້ນກາເຟເນາະພີ່ນ້ອງເນາະ. ແຂກເພິ່ນຢູ່ໃນເມືອງໃນອັນນັ້ນກໍດີພີ່ນ້ອງ, ກໍແບບນີ້ແຫຼະພີ່ນ້ອງ, ເປັນດອກກາເຟເນາະພີ່ນ້ອງເນາະ. ດອກກາເຟນີ້ໃນຊ່ວງເດືອນນີ້ພີ່ນ້ອງເນາະ, ເພິ່ນຈະອອກດອກພີ່ນ້ອງ. ຖືກນ້ຳຝົນນະ ເພິ່ນກໍບານບາດນີ້. ບານແລ້ວກໍລໍນ້ຳຝົນນະພີ່ນ້ອງ, ໃນຊ່ວງເວລາໜ້ອຍໜຶ່ງເນາະ, ຖືກນ້ຳຝົນແລ້ວເພິ່ນກໍຈະແຫ້ງດົນໄປ, ບາດນີ້ດອກເພິ່ນກໍຊິຕິດໝາກເລີຍພີ່ນ້ອງ. ຖ້າບໍ່ມີຝົນມາກໍໝາກກໍຊິບໍ່ໄດ້ຮັບຄຸນນະພາບເດ້ພີ່ນ້ອງ. ດອກນີ້ບໍ່ໄດ້ຄຸນນະພາບເນາະ, ຖ້າເພິ່ນບໍ່ມີຝົນຕົກລົງມາຮ່ຳເນາະ, ເພິ່ນຈະແຫ້ງຫ່ຽວໄປເລີຍພີ່ນ້ອງ, ເພິ່ນກໍຈະດົນໄປລ້າໆ ພີ່ນ້ອງ. ດອກກາເຟເປັນແບບນັ້ນລະພີ່ນ້ອງ, ເອົາມາໃຫ້ເບິ່ງເດີພີ່ນ້ອງເດີ. ເບິ່ງຊົມກັນໄປ. ໂອ້ຍ ຫອມໆ ພີ່ນ້ອງ, ຍາມກາງຄືນນີ້ສົ່ງກິ່ນຫອມ, ໂອ້ຍ ລະອອງທົ່ວສວນເລີຍພີ່ນ້ອງເອີຍ. ຈັ່ງຊີ້ແຫຼະ ວິຖີຊີວິດຊາວໄຮ່ຊາວສວນເຮົາ, ໄປໄຮ່ໄປສວນພີ່ນ້ອງ. ກໍຖ່າຍຮູບຖ່າຍຮອຍຕາມວິຖີບ້ານໆ ນີ້ແຫຼະພີ່ນ້ອງ, ເອົາລົງໂຊຊຽວໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ, ເພາະວ່າຊ່ວງນີ້ກໍຊ່ວງອອກໄປເບິ່ງໄຮ່ເບິ່ງສວນລະ, ທຸກທ່ານທຸກຄົນກໍດີ. ຜູ້ໃດກໍໄປໄຮ່ໄປສວນໃຜມັນນະ ຊ່ວງນີ້ພີ່ນ້ອງ, ໄປກໍຖືວ່າເພື່ອການດູແລຮັກສານີ້ລະເນາະ, ຜົນປູກຂອງຝັງເຮົາ. ເອົາ ງາມໆ ພີ່ນ້ອງເອີຍນີ້. ອັນນີ້ລະພີ່ນ້ອງ ມີຄວາມສຸກໄປວັນໆ ພີ່ນ້ອງ, ຕາມໄຮ່ຕາມສວນເຮົາ, ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ອັນນີ້ໂຕໃດມັນດອກແລ້ວພີ່ນ້ອງ, ມັນແຫ້ງແລ້ວ ມັນກໍຄ່ອຍຈັບໄປ, ໃບມັນກໍແຫ້ງ ດອກມັນກໍແຫ້ງດົນໄປພີ່ນ້ອງ, ກໍເປັນໝາກເລີຍພີ່ນ້ອງເນາະ. ຢ່າງເຊັ່ນຕົວຢ່າງທີ່ວ່າບໍ່ທັນໄດ້ອັນນັ້ນພີ່ນ້ອງ, ບໍ່ທັນໄດ້ຫ່ຽວນີ້ ນີ້ຄືຈັ່ງຊີ້ພີ່ນ້ອງ, ດອກເພິ່ນບໍ່ທັນໄດ້ຫ່ຽວໄດ້ແຫ້ງ ເພິ່ນກໍຂາວ ງາມໆ ເລີຍພີ່ນ້ອງເອີຍ. ເຮົາເບິ່ງຍາມເຊົ້າເອີຍ ຊັ້ນຄັກໆ ນີ້ນະ, ຄັກໆໆ ພີ່ນ້ອງ. ເອົາມາຝາກມາຕ້ອນພີ່ໆ ນ້ອງໆ ເຮົາເນາະ.